ບອກພວກເຮົາຫຼາຍເທື່ອແລ້ວວ່າມັນຈະຕ້ອງເປັນຢ່າງນີ້ ແຕ່ເປັນຫຍັງມັນຕ້ອງເປັນຢ່າງນີ້? ເບິ່ງຄືວ່າພະອົງຢາກຕາຍແບບນີ້. ຊົງຮູ້ວ່າຈະເກີດເມື່ອໃດ ແລະ ຮູ້ທຸກສິ່ງ. ຊົງບອກພວກເຮົາເມື່ອຄືນນີ້ເອງ. ຍົກໄປທີ່ນັ້ນເລີຍ, ມືດລົງເລື້ອຍໆແລ້ວ. ພວກເຮົາບໍ່ມີເວລາຕຽມນ້ຳມັນຫອມມາທາພະສົບເລີຍ. ແລ້ວຈຶ່ງກັບມາຫຼັງວັນສະບາໂຕກໍໄດ້. ອີກຕັ້ງ 3 ວັນ. ຈະເຮັດແນວໃດໄດ້ລະ? ເຂົ້າມາທາງນີ້ເລີຍ, ລະວັງສະດຸດເດີ. ພວກປະໂລຫິດໄດ້ພາກັນໄປພົບປີລາດ. ທ່ານເອີຍ, ຈອມຫຼອກລວງທີ່ທ່ານຄຶງໄວ້ທີ່ໄມ້ກາງແຂນ, ມັນເວົ້າໄວ້ວ່າມັນຈະຄືນມາຫຼັງຈາກຢູ່ໃນອຸໂມງໄດ້ 3 ວັນ. ຖ້າເກີດວ່າພວກສາວົກຂອງມັນລັກເຂົ້າໄປລັກເອົາສົບໄປ, ມີບັນຫາແນ່ນອນ. ທ່ານຄວນຈັດເວນຍາມໄປເຝົ້າໜ້າອຸໂມງ. ເຮົາຈະສົ່ງທະຫານໄປຢືນຍາມໃຫ້ແໜ້ນໜາທີ່ສຸດ. ຕອນນີ້ຄອຍຖ້າເບິ່ງ, ຢ່າໃຫ້ໃຜທຳລາຍເຄື່ອງໝາຍທີ່ເຮົາປະທັບໄວ້. ຄົນຂອງຂ້ອຍບໍ່ຍອມໃຫ້ໃຜຜ່ານເຂົ້າໄປເດັດຂາດ. ບໍ່ຕ້ອງເປັນຫ່ວງ, ບັກເຢຊູນີ້ທີ່ຕາຍໄປແລ້ວຈະເສຍໄປ. ພວກເຮົາບໍ່ເຄີຍເຮັດສົບເສຍຈັກເທື່ອ, ແມ່ນບໍ່ພວກເຮົາ? ສົບພະເຢຊູຢູ່ໃນອຸໂມງ 3 ວັນ ແລະ ຫຼັງຈາກນັ້ນ ເປັນເທື່ອທຳອິດທີ່ຕ້ອງມາເຝົ້າສົບ. ບຶດດຽວຟ້າກໍແຈ້ງ, ກໍພົ້ນໜ້າທີ່ແລ້ວ. ຈະແຈ້ງແລ້ວໃດ໋, ໄວໆແດ່, ນີ້ຈະກາຍ 3 ວັນແລ້ວໃດ໋. ເສຍດາຍທີ່ພວກເຮົາໄວກວ່ານີ້ບໍ່ໄດ້. ແຜ່ນດິນໄຫວອີກແລ້ວ! ອີ! ເທື່ອນີ້ໄຫວແຮງແທ້ໆ! ຟັງສຽງຜູ້ຊາຍພວກນັ້ນຮ້ອງແມ້! ຕ້ອງມີໃຜບາດເຈັບແທ້ໆ! ເກີດຫຍັງຂຶ້ນ? ໂອ້ ເທວະດາ! ມັນຍົກກ້ອນຫີນກ້ອນນັ້ນອອກ! ມັນຈະຂ້າພວກເຮົາ! ພະແມ່ເຈົ້າຊ່ອຍລູກແດ່! ຢ່າຖິ້ມຂ້ອຍ! ພະເຈົ້າເມດຕາຂ້ອຍແດ່! ເປັນໄປບໍ່ໄດ້! ແລ່ນເອົາຕົວລອດໄວໆ! ຫີນກ້ອນນັ້ນໃຫຍ່ຫຼາຍ, ເຮົາຈະໄປຫາຊາຍໃດມາຊ່ວຍເອົາອອກລະ? ບໍ່ຮູ້ຄືກັນ, ແຕ່ນີ້ມັນ 3 ວັນ 3 ຄືນແລ້ວ, ບໍ່ໄດ້ໃຊ້ເຄື່ອງຫອມຫຍັງ, ປານນີ້ພະສົບຄົງສົ່ງກິ່ນແລ້ວ. ພວກເຂົາບໍ່ຮູ້ວ່າມີທະຫານເຝົ້າຍາມອຸໂມງພະເຢຊູ. ແລະ ໃນເວລາຕໍ່ມາ ມີຄົນກິ້ງກ້ອນຫີນອອກແລ້ວ. ພະສົບຫາຍໄປແລ້ວ. ອຸໂມງວ່າງເປົ່າ. ອ້າວ ທ່ານເປັນໃຜ? ພະສົບພະເຢຊູຫາຍໄປໃສ? ຜ້າພັນພະສົບຍັງຢູ່. ຢ່າແປກໃຈເລີຍ. ເຮົາຮູ້ວ່າພວກທ່ານມາຫາພະເຢຊູ, ແຕ່ພະອົງຊົງເປັນຄືນແລ້ວ, ຕາມທີ່ຊົງບອກໄວ້. ມາເບິ່ງບ່ອນທີ່ພວກເຂົາວາງພະອົງໄວ້, ແລ້ວໄປບອກສາວົກວ່າ ພະອົງຈະໄປພົບເຂົາຢູ່ທີ່ກາລີເລ. ພະເຢຊູຊົງຟື້ນຄືນຊີວິດແລ້ວ, ຊົງເປັນຄືນຈາກຄວາມຕາຍເໝືອນລາຊາໂລ. ຄົນພວກນັ້ນເປັນເທວະດາ. ໄວໆ ພວກເຮົາຕ້ອງຮີບໄປບອກພວກສາວົກ. ຍິງເອີຍ, ເຈົ້າຮ້ອງໄຫ້ເຮັດຫຍັງ? ເພາະພວກເຂົາເອົາພະອົງໄປ, ແລະ ຂ້ອຍກໍບໍ່ຮູ້ວ່າເອົາໄປໃສ. ມາລິອາ! ພະອາຈານ! ມາລິອາ, ຢ່າຟ້າວແຕະຕ້ອງຕົວເຮົາ. ເຮົາຍັງບໍ່ໄດ້ຂຶ້ນໄປຫາພະບິດາ. ເຈົ້າຈົ່ງໄປບອກບັນດາສາວົກເຖິງສິ່ງທີ່ເຈົ້າເຫັນ, ແລ້ວເຮົາຈະໄປພົບພວກເຂົາທີ່ກາລີເລ. ະຜູ້ເປັນເຈົ້າ! ພະອົງຍັງມີຊີວິດຢູ່! ພະເຢຊູຊົງຟື້ນຄືນແລ້ວ, ພວກເຮົາຫາກໍມາຈາກທີ່ຝັງພະສົບ. ພະເຢຊູບໍ່ໄດ້ຢູ່ບ່ອນນັ້ນແລ້ວ, ແຕ່ມີເທວະດາຢູ່. ເຮົາຈື່ໄດ້ວ່າພະອົງບອກເຮົາວ່າຈະຊົງເປັນຄືນມາໃນວັນທີສາມ. ເທວະດາບອກວ່າພະເຢຊູຈະໄປພົບພວກທ່ານທີ່ກາລີເລ. ເປໂຕ, ເຈົ້າຈະໄປໃສ? ໄປທີ່ຝັງສົບ. ໂຢຮັນແລ່ນຕາມໄປ, ແຕ່ຮອດອຸໂມງກ່ອນເປໂຕ. ໂຢຮັນ, ຖ້າແດ່, ຂ້ອຍແລ່ນບໍ່ທັນ. ອຸໂມງວ່າງເປົ່າ. ໝາຍຄວາມວ່າແນວໃດ? ໂຢຮັນ, ຜ້າພັນພະສົບພັບຢູ່ເໝືອນກັບວ່າພະອົງຫາກະລຸກຂຶ້ນ ແລະ ຍ່າງອອກໄປ. ໂອ້ ເປັນໄປບໍ່ໄດ້. ບໍ່ເຫັນເທວະດາຈັກອົງ. ພວກຜູ້ຍິງຄົງຈະຕາຝາດ. ເຈົ້າເຫັນຜູ້ຊາຍໃສ່ຊຸດສີຂາວຈັ່ງຊັ້ນຫວາ? ບໍ່ມີຜູ້ຊາຍ ຫຼື ເທວະດາຢູ່ເລີຍ. ພະສົບກໍບໍ່ຢູ່ທີ່ນີ້. ພວກສາວົກບໍ່ໄດ້ພາກັນເຊື່ອວ່າພະເຢຊູຄືນຈາກຕາຍແລ້ວ. ເປໂຕກັບໂຢຮັນບໍ່ເຫັນຫຍັງຢູ່ທີ່ອຸໂມງ. ຂ້ອຍວ່າຄົງມີໃຜລັກພະສົບໄປ. ຜູ້ຍິງພວກນັ້ນບໍ່ໜ້າໄວ້ວາງໃຈ. ພວກເຂົາຄວນຢຸດເວົ້າໄດ້ແລ້ວ. ພວກເຮົາຈະກັບໄປບ້ານເອມາອຸດ, ບໍ່ຮູ້ຈະຢູ່ເຮັດຫຍັງແລ້ວ. ວັນນີ້ເປັນວັນທີສາມແລ້ວ. ສົງໄສແທ້ວ່າ ຖ້າພະອົງຕັ້ງໃຈຈະເປັນຄືນມາຈາກຄວາມຕາຍ, ແລ້ວເປັນຫຍັງຈຶ່ງປ່ອຍໃຫ້ພວກເຂົາຂ້າພະອົງ? ແມ່ນແລ້ວ, ຖ້າຊົງຢາກເປັນກະສັດ, ກໍບໍ່ເຫັນຈະຕ້ອງເຮັດແບບບໍ່ໃຫ້ຜູ້ໃດຮູ້ເລີຍນີ້ນາ, ແມ່ນຫຼືບໍ່? ຂໍຍ່າງໄປນຳແດ່ໄດ້ບໍ່? ໂອ້ຍ ຕົກໃຈໝົດເລີຍ! ທ່ານມາຈາກໃສນີ້? ໄດ້ຕິ, ອາກາດຢ່າງນີ້ພໍດີເລີຍ. ຂ້ອຍບັງເອີນໄດ້ຍິນພວກທ່ານລົມກັນມາ, ເບິ່ງເໝືອນກຳລັງເປັນທຸກໃຈ. ທ່ານບໍ່ຮູ້ເລື່ອງທີ່ເກີດຂຶ້ນເມື່ອ 3 ວັນກ່ອນດອກຫຼື? ກ່ຽວກັບພະເຢຊູໄທນາຊາເຣັດຫັ້ນເດ. ເຮົາຫວັງວ່າເພິ່ນຄືພະເມຊີອາ, ແຕ່ກໍຖືກຄຶງໄວ້ທີ່ໄມ້ກາງແຂນ. ວັນນີ້ຕອນເຊົ້າພວກຜູ້ຍິງໄປທີ່ອຸໂມງຝັງສົບ, ປາກົດວ່າສົບຫາຍໄປ, ແລ້ວພວກນັ້ນບອກວ່າເຫັນເທວະດາມາບອກວ່າພະເຢຊູຍັງຊົງມີຊີວິດຢູ່. ສາວົກທັງສອງຄົນເລີຍແລ່ນໄປເບິ່ງທີ່ອຸໂມງ, ແຕ່ກໍບໍ່ເຫັນທັງພະເຢຊູທັງເທວະດາ, ແຕ່ສົບຫາຍໄປ. ພວກເຈົ້າເຊື່ອສິ່ງທີ່ຜູ້ປະກາດພະທຳຂຽນໄວ້ກ່ຽວກັບພະເມຊີອາບໍ່ງ່າຍເທົ່າໃດເລີຍ. ພະຄຳພີບໍ່ໄດ້ທຳນວາຍໄວ້ຫຼືວ່າ ພະເຢຊູຈະຊົງຮັບຄວາມທຸກທໍລະມານນີ້ກ່ອນ, ແລ້ວຈະຊົງນຳຄວາມຮຸ່ງເຮືອງແຫ່ງອານາຈັກສະຫວັນລົງມາ? ພະເຢຊູແຫ່ງນາຊາເຣັດຜູ້ນີ້ຊົງຖືກຄຶງທີ່ໄມ້ກາງແຂນນັ້ນ ໄດ້ອ້າງຕົນເອງວ່າ ພະອົງເອງເທົ່າທຽມກັບພະເຈົ້າບໍ່ແມ່ນຫຼື? ພະທຳເອຊາຍາກ່າວໄວ້ວ່າ ເຂົາຈະເອີ້ນພະຄຣິດວ່າ ພະຜູ້ຊົງມີລິດ, ພະບິດານິລັນ. ແລະ ພະເຢຊູໄດ້ກ່າວໄວ້ວ່າ ຖ້າທ່ານເຫັນພະອົງ, ທ່ານກໍເຫັນພະບິດາ, ຢ່າງນັ້ນບໍ່ແມ່ນຫຼື? ຜູ້ປະກາດພະທຳເອຊາຍາບອກວ່າ ພະຄຣິດຈະສະເດັດມາເມື່ອອິດສະຣາເອນ ຫຼື ຢູດາບໍ່ມີກະສັດປົກຄອງ, ແລະ ເວລານີ້ກໍເປັນຢ່າງນັ້ນ. ເອຊາຍາບອກໄວ້ດ້ວຍວ່າ ພະອົງຈະຊົງເປັນເຊື້ອສາຍຂອງດາວິດ, ຕາມຜູ້ປະກາດພະທຳມີກາກ່າວວ່າ ພະອົງຊົງບັງເກີດທີ່ເບັດເລເຮັມແຫ່ງແຄວ້ນຢູດາຍ, ຊຶ່ງກໍເປັນຢ່າງນັ້ນ. ຜູ້ປະກາດພະທຳຫຼາຍຄົນບອກວ່າຈະຊົງເກີດໃນຕະກູນຂອງກະສັດດາວິດ, ລວມທັງໂຢເຊບ ແລະ ມາຣີອາ ກໍສືບເຊື້ອສາຍມາຈາກກະສັດດາວິດ. ເອຊາຍາທຳນວາຍວ່າ ພະອົງຈະຊົງຖືກຄົນອິດສະຣາເອນປະຕິເສດ, ແລະ ຜູ້ປະກາດພະທຳຍັງເຫັນລ່ວງໜ້າເຖິງຄວາມທຸກທໍລະມານຂອງພະອົງ, ຊົງຖືກເພື່ອນທໍລະຍົດດ້ວຍເງິນຫຼຽນພຽງ 30 ຫຼຽນ, ແລະ ພະອົງຈະບໍ່ຊົງຕອບໂຕ້ຜູ້ກ່າວຫາພະອົງ. ພະອົງຈະຊົງໄດ້ຮັບບາດເຈັບ, ໜວດຂອງພະອົງຈະຖືກດຶງອອກເສຍ. ພວກເຂົາຈະຈ້ອງເບິ່ງພະກາຍເປືອຍເປົ່າ ແລະ ຖົ່ມນ້ຳລາຍ ຫົດພະພັກຂອງພະອົງ. ພະອົງຈະຊົງຫັນຫຼັງໃຫ້ຜູ້ທີ່ໂບຍຕີພະອົງ ຈົນໜ້າຕາຂອງພະອົງເສຍໂສມ. ຜູ້ປະກາດພະທຳເສກາລິຍາບອກໄວ້ວ່າ ອົງພະຜູ້ຊ່ວຍໃຫ້ລອດພົ້ນຈະຖືກແທງ ແລະ ຖືກເພື່ອນຂອງພະອົງໂບຍຕີ ແລະ ສ້າງບາດແຜທີ່ມືຂອງພະອົງ. ພະອົງຈະເປັນເໝືອນລູກແກະທີ່ຖືກນຳໄປຂ້າ ແລະ ຜົນສຸດທ້າຍຂອງສິ່ງທີ່ເກີດຂຶ້ນຄືຄວາມຕາຍຂອງພະອົງ. ຜູ້ປະກາດພະທຳບອກວ່າ ພະຄຣິດຈະຊົງເຮັດໃຫ້ຄົນຕາບອດເບິ່ງເຫັນ, ຊົງປົດປ່ອຍຜູ້ຖືກຄຸມຂັງ ແລະ ຈະສະເດັດມາກຸງຊີໂອນໃນຖານະພະຜູ້ໄຖ່. ພະເຢຊູກ່າວໄວ້ເອງວ່າ ບໍ່ມີຜູ້ໃດຍາດຊິງຊີວິດໄປຈາກພະອົງໄດ້, ແຕ່ພະອົງຈະສະຫຼະຊີວິດດ້ວຍໃຈສະໝັກຂອງພະອົງເອງ, ບໍ່ແມ່ນຫຼື? ພະອົງຊົງກະທຳໃຫ້ວິນຍານຂອງທ່ານເປັນເຄື່ອງບູຊາໄຖ່ບາບ. ພະອົງຕ້ອງຊົງຖືກຕີເພາະບາບຜິດຂອງຜູ້ອື່ນ. ພະອົງຊົງແບກບາບຂອງຄົນເປັນຈຳນວນຫຼາຍ ແລະ ຈະຊົງກະທຳໃຫ້ຄົນເປັນຈຳນວນຫຼາຍນັບໄດ້ວ່າເປັນຄົນຊອບທຳດ້ວຍຄວາມຕາຍຂອງພະອົງ. ເຖິງປານນັ້ນ, ຄວາມຕາຍບໍ່ແມ່ນຈຸດຈົບ. ເອຊາຢາເບິ່ງເຫັນລ່ວງໜ້າວ່າຊີວິດຂອງພະອົງຈະຊົງຈະເລີນຂຶ້ນຫຼັງຈາກຊົງຕາຍ, ຈະຊົງຖືກຍົກຊູຂຶ້ນສູງເດັ່ນ ເປັນທີ່ເທີດທູນ, ຈະຊົງຊ່ວຍຜູ້ຄົນໃຫ້ລອດພົ້ນຈົນເຖິງທີ່ສຸດປາຍແຜ່ນດິນໂລກ, ຈະບໍ່ຊົງລົ້ມເຫຼວ. ພະເມຊີອາຈະຊົງເປັນອົງພັນທະສັນຍາໃໝ່. ພະອົງຈະຊົງເປັນຜູ້ພິພາກສາ, ຈະຊົງປົກຄອງຊົນຊາດອິດສະຣາເອນໃໝ່ ໃນເມືອງໃໝ່ ແລະ ໃນໂລກໃໝ່. ຈະມີວັນໜຶ່ງທີ່ທຸກຫົວເຂົ່າຈະກົ້ມກາບພະອົງ ແລະ ທຸກລີ້ນຈະປະຕິຍານຕໍ່ພະອົງ. ເປັນຫຍັງທ່ານຈຶ່ງເສົ້າເສຍໃຈ? ພວກຜູ້ຍິງບໍ່ໄດ້ບອກຫຼືວ່າ ເທວະດາເວົ້າວ່າ ພະອົງຊົງເປັນຄືນມາຈາກຄວາມຕາຍແລ້ວ? ເຖິງເຮືອນຂ້ອຍແລ້ວ, ມັນມືດຫຼາຍດ້ວຍ. ເຊີນເຂົ້າມາພັກຄ້າງຄືນຢູ່ບ່ອນນີ້ດີກວ່າ. ພວກເຮົາຍັງຢາກຟັງຄຳຂອງຜູ້ປະກາດພະທຳກ່ຽວກັບພະເຢຊູຕໍ່ອີກ. ຂໍເຊີນທ່ານອະທິຖານຂໍພະພອນກ່ອນຮັບປະທານອາຫານ ເພື່ອເປັນກຽດແກ່ພວກເຮົາ. ຂອບພະຄຸນພະເຈົ້າ, ຈອມກະສັດແຫ່ງສາກົນຈັກກະວານ, ຜູ້ປະທານອາຫານແກ່ໂລກ. ຂອບພະຄຸນສຳລັບເຂົ້າຈີ່ມື້ນີ້. ຮັບເອົາໄປກິນເຖີດ. ໂອ້ ພະເຢຊູ, ແມ່ນພະອົງເອງ! ພະອາຈານ! ຊົງຫາຍໄປແລ້ວ! ສະເດັດໄປແລ້ວ! ໂອ້ ພະເຢຊູ, ຊົງຢູ່ກັບພວກເຮົາຕັ້ງແຕ່ທຳອິດ. ສົມພໍຊົງຮູ້ແຈ່ມແຈ້ງກ່ຽວກັບຄຳຂອງຜູ້ປະກາດພະທຳ. ພະເຢຊູຊົງມີຊີວິດຢູ່. ຄວາມຕາຍຢຸດຢັ້ງພະອົງໄວ້ບໍ່ໄດ້ດອກ. ຍັງຊົງມີຊີວິດຢູ່. ກັບໄປບອກພວກສາວົກທີ່ກຸງເຢຣູຊາເລັມກັນເຖາະ. ຂະນະນັ້ນພວກສາວົກຢູ່ທີ່ເຢຣູຊາເລັມ. ອັດໃຫ້ແໜ້ນເດີ້. ຕັ້ງແຕ່ພະສົບຫາຍໄປ, ພວກປະໂລຫິດຄຽດຫຼາຍ, ເພາະຄິດວ່າພວກເຮົາລັກເອົາພະສົບມາ. ທັງໆທີ່ມີທະຫານເຝົ້າຢູ່ເປັນຈຳນວນຫຼວງຫຼາຍ. ພະອົງກ່າວໄວ້ແທ້ໆ ວ່າຈະຊົງເປັນຄືນມາອີກໃນວັນທີສາມ. ເຮົາຈະບໍ່ຍອມເຊື່ອຈົນກວ່າຈະໄດ້ເຫັນພະອົງດ້ວຍຕາ ແລະ ໄດ້ສຳຜັດຮອຍຕະປູທີ່ພະຫັດ. ຜີມາ! ຊ່ວຍແດ່! ພະເຢຊູ! ຢ່າຢ້ານເລີຍ, ໂທມາ. ເຈົ້າບອກວ່າເຈົ້າບໍ່ເຊື່ອຈົນກວ່າຈະໄດ້ເຫັນດ້ວຍຕາ. ບັດນີ້ຍື່ນມືມາສຳຜັດຮອຍຕະປູພວກນີ້. ມາເຖີດ, ມາຈັບຮອຍແຜທີ່ຂ້າງເຮົາດ້ວຍກໍໄດ້. ອົງພະຜູ້ເປັນເຈົ້າຂອງຂ້ານ້ອຍ! ໂທມາເອີຍ, ເຈົ້າເປັນສຸກເພາະໄດ້ເຫັນເຮົາ ແລະ ເຊື່ອ. ສ່ວນຜູ້ທີ່ບໍ່ເຫັນເຮົາ ແຕ່ເຊື່ອກໍມີຄວາມສຸກຫຼາຍຍິ່ງກວ່າເຈົ້າ. ພະອາຈານ! ພະເຢຊູ! ຫາອາຫານມາໃຫ້ເຮົາຮັບປະທານແດ່. ເຮົາມີເລື່ອງຕ້ອງສອນພວກເຈົ້າຫຼວງຫຼາຍ, ກໍເລີຍຈະຢູ່ກັບພວກເຈົ້າຈັກສອງສາມວັນ. ມີພະຄຳຂຽນໄວ້ດົນແລ້ວວ່າ ພະຄຣິດຈະຕ້ອງທົນທຸກທໍລະມານເພາະບາບຂອງພວກເຈົ້າ ແລະ ຈະຊົງເປັນຄືນມາຈາກຄວາມຕາຍໃນວັນຖ້ວນສາມ. ເລື່ອງນີ້ຈະໄດ້ຮັບການປະກາດໃຫ້ແກ່ຄົນທຸກຊາດໃນນາມຂອງພະອົງ, ໂດຍຈະໄດ້ຕັ້ງຕົ້ນທີ່ເຢຣູຊາເລັມກ່ອນ. ຈົ່ງໄປບອກສາວົກເຮົາທຸກຄົນໃຫ້ໄປຫາເຮົາທີ່ຄາລີເລ. ພວກເຮົາຈະໄປລົມກັນບ່ອນນັ້ນ. ລິດທານຸພາບທັງສິ້ນໃນສະຫວັນ ແລະ ທີ່ແຜ່ນດິນໂລກ ຊົງມອບໄວ້ແກ່ເຮົາແລ້ວ. ຈົ່ງອອກໄປສັ່ງສອນຄົນທຸກຊາດ ໃຫ້ເຂົາຮັບບັບຕິສະມາໃນພະນາມພະບິດາ, ພະບຸດ ແລະ ພະວິນຍານບໍລິສຸດ. ສັ່ງສອນພວກເຂົາໃຫ້ຖືຮັກສາສິ່ງສາລະພັດຊຶ່ງເຮົາໄດ້ສັ່ງພວກເຈົ້າໄວ້ແລ້ວນັ້ນ. ເຮົາຈະຢູ່ກັບເຈົ້າສະເໝີໄປຈົນກວ່າຈະສິ້ນຍຸກ. ໃນຜາສາດພະບິດາຂອງເຮົາມີບ່ອນຢູ່ໄວ້ຫຼາຍບ່ອນ. ເວລານີ້ເຮົາໄປຈັດຕຽມບ່ອນໄວ້ໃຫ້ທ່ານທັງຫຼາຍ, ແລ້ວຈະກັບມາເພື່ອຮັບພວກທ່ານໄປຢູ່ກັບເຮົາ. ບໍ່ວ່າເຮົາຈະຢູ່ທີ່ໃດ, ທ່ານທັງຫຼາຍຈະຢູ່ບ່ອນນັ້ນດ້ວຍ. ສະເດັດຂຶ້ນໄປແລ້ວ. ຊົງກັບໄປຫາພະບິດາແລ້ວ. ໄປທີ່ກຸງເຢຣູຊາເລັມ, ລໍຖ້າໃຫ້ພະວິນຍານບໍລິສຸດສະເດັດມາເໜືອພວກເຈົ້າ ແລະ ປະທານລິດເດດໃຫ້ເຈົ້າສັ່ງສອນໃນນາມຂອງເຮົາ. ເຮົາຈະຢູ່ກັບເຈົ້າສະເໝີໄປຈົນກວ່າຈະສິ້ນຍຸກ. ສະເດັດກັບໄປສູ່ສະຫວັນແລ້ວ. ເປັນຫຍັງພວກທ່ານຍັງຫຼຽວເບິ່ງທ້ອງຟ້າຢູ່? ອັນໃດກັນ? ນັ້ນແມ່ນໃຜ? ນັ້ນເທວະດາສອງອົງທີ່ເຫັນໃນອຸໂມງ. ວັນໜຶ່ງພະເຢຊູຈະສະເດັດຄືນມາເທິງໝູ່ເມກ ເໝືອນທີ່ຊົງສະເດັດຂຶ້ນໄປ. ພະອົງສະເດັດກັບໄປຫາພະບິດາເທິງສະຫວັນ. ກັບໄປລໍຖ້າພະວິນຍານບໍລິສຸດທີ່ກຸງເຢຣູຊາເລັມ. ພວກສາວົກໄດ້ພາກັນໄປຖ້າຢູ່ທີ່ເຢຣູຊາເລັມ ຕາມທີ່ພະເຢຊູໄດ້ກ່າວໄວ້ແລ້ວ, ເພື່ອຈະລໍຖ້າຮັບລິດເດດຈາກພະວິນຍານບໍລິສຸດ ຕາມຄຳທຳນວາຍທີ່ບອກໄວ້ກ່ອນແລ້ວໃນພະທຳໂຢເອນ ບົດທີ 2. ພວກເພິ່ນລໍຖ້າໄດ້ 10 ວັນ, ທັນໃດນັ້ນກໍເກີດມີສຽງລົມພາຍຸກ້າ ແລະ ມີແປວໄຟປາກົດໃຫ້ເພິ່ນເຫັນ. ພວກສາວົກເຕັມໄປດ້ວຍໄຟພະວິນຍານ, ຈຶ່ງສາມາດປາກພາສາຕ່າງໆໄດ້. ໂດຍອຳນາດຂອງພະວິນຍານບໍລິສຸດ, ຄວາມຢ້ານພວກເພິ່ນໄດ້ຫາຍໄປ, ພວກເພິ່ນໄດ້ອອກໄປປະກາດຂ່າວປະເສີດໃຫ້ຄົນທັງຫຼາຍຟັງ. ສັນລະເສີນພະເຈົ້າພະບິດາຂອງພະເຢຊູຄຣິດ ພະເຈົ້າຂອງພວກເຮົາ. ຂ້ອຍວ່າພວກນີ້ເມົາເຫຼົ້າອະງຸ່ນ, ແຕ່ເປັນຫຍັງເວົ້າພາສາຂ້ອຍໄດ້ຢ່າງຊັດເຈນບໍ່ຜິດເລີຍ? ເວົ້າພາສາຂອງຂ້ອຍດ້ວຍ. ໄປຮຽນມາຈາກໃສ ຈຶ່ງເວົ້າເກັ່ງຂະໜາດນີ້? ພວກນີ້ບໍ່ແມ່ນພວກມີການສຶກສາຈັກໜ້ອຍ. ຊົນຊາດອິດສະຣາເອນທັງຫຼາຍເອີຍ, ທ່ານກໍເຄີຍເຫັນການອັດສະຈັນທີ່ພະເຢຊູຊົງເຮັດແລ້ວ. ສິ່ງເຫຼົ່ານີ້ໄດ້ພິສູດວ່າພະເຈົ້າໄດ້ຊົງຢູ່ກັບພະອົງ. ເຖິງແມ່ນວ່າພວກທ່ານໄດ້ຄຶງພະອົງໄວ້ທີ່ໄມ້ກາງແຂນ, ແຕ່ພະເຈົ້າໄດ້ຊົງໃຫ້ພະອົງເປັນຄືນມາຈາກຄວາມຕາຍແລ້ວ. ກະສັດດາວິດໄດ້ທຳນາຍໄວ້ເມື່ອ 1000 ປີທີ່ແລ້ວ ວ່າພະເຈົ້າຈະບໍ່ຊົງປະຖິ້ມພະອົງໄວ້ໃນແດນຄົນຕາຍ, ທັງຈະບໍ່ຊົງໃຫ້ອົງບໍລິສຸດຂອງພະອົງຕ້ອງເປື່ອຍເນົ່າໄປ. ເພາະສະນັ້ນ ຂໍໃຫ້ຄົນອິດສະຣາເອນທຸກຄົວເຮືອນໝັ້ນໃຈວ່າ ພະເຈົ້າໄດ້ຊົງເຮັດໃຫ້ພະເຢຊູ ອົງທີ່ພວກທ່ານໄດ້ຄຶງໄວ້ທີ່ໄມ້ກາງແຂນນັ້ນແຫຼະ ເປັນທັງອົງພະຜູ້ເປັນເຈົ້າ ແລະ ເປັນພະຄຣິດ. ພວກເຮົາຈະເຮັດແນວໃດດີ? ພວກເຮົາຄຶງພະຄຣິດໄປແລ້ວ. ກັບໃຈໃໝ່ເລື່ອງພະຄຣິດ, ສະແດງຄວາມເຊື່ອຟັງພະອົງດ້ວຍການຮັບບັບຕິສະມາໃນນ້ຳ. ພະອົງຈະຊົງຍົກໂທດບາບຜິດຂອງພວກເຈົ້າ, ແລ້ວພວກເຈົ້າຈະໄດ້ຮັບພະວິນຍານບໍລິສຸດຈາກພະອົງ. ພະເຢຊູເປັນພະເຈົ້າ. ຂ້ອຍເຊື່ອພະເຢຊູ, ບັບຕິສະມາໃຫ້ຂ້ອຍແດ່. ໃນການປະກາດຂອງເປໂຕ, ມີຫຼາຍຄົນກັບໃຈ ແລະ ມີຄົນຮັບບັບຕິສະມາໃນວັນນັ້ນ 3000 ຄົນ. ເບິ່ງເໝືອນພະເຢຊູຊົງຢູ່ກັບເຮົາທີ່ນີ້ມື້ວານນີ້ເອງ. ຕອນນີ້ມີຄົນຕິດຕາມເປັນສາວົກພະເຢຊູນັບເປັນພັນໆຄົນແລ້ວ, ເພີ່ມຫຼາຍຂຶ້ນທຸກມື້. ແມ່ນແລ້ວ, ແຕ່ເຈົ້າເຊື່ອບໍ່ວ່າ ຕອນນີ້ເຮົາກັບຮູ້ສຶກວ່າຊົງຢູ່ກັບເຮົາແທ້ໆ ຫຼາຍກວ່າຕອນທີ່ພະອົງຊົງມີຕົວຕົນຢູ່ເສຍອີກ? ທ່ານເອີຍ, ຂໍເສດເງິນໃຫ້ຄົນຍາກຈົນ, ຄົນພິການແດ່ທ່ານ. ເປໂຕ, ເຮົາບໍ່ມີເງິນເລີຍ, ທ່ານພໍຈະມີເສດເງິນບໍ່? ບໍ່ມີຄືກັນ. ຕັ້ງແຕ່ພະວິນຍານບໍລິສຸດຢູ່ໃນເຮົາ, ເຮົາມີບາງຢ່າງໃຫ້ລາວໄດ້. ເງິນ ແລະ ຄຳເຮົາບໍ່ມີ, ແຕ່ທີ່ເຮົາມີຢູ່ເຮົາຈະໃຫ້ເຈົ້າຄື ໃນພະນາມແຫ່ງພະເຢຊູຄຣິດ, ຈົ່ງລຸກຂຶ້ນ ແລະ ຍ່າງເຖີດ. ຢ່າຕົວະຄົນທີ່ເປັນງ່ອຍມາຕັ້ງແຕ່ເກີດຫຼິ້ນຕິ, ຂາລາວໃຊ້ງານບໍ່ໄດ້ເລີຍ. ພະເຢຊູຊົງປິ່ນປົວຮັກສາເຈົ້າໃຫ້ຫາຍດີແລ້ວ. ພະເຈົ້າຊົງລິດທານຸພາບສູງສຸດ. ຂາລາວເຊົາລີບແລ້ວ. ບໍ່ຢາກເຊື່ອເລີຍ, ຄົນງ່ອຍຍ່າງໄດ້ແລ້ວ. ໃຜວ່າລາວຍ່າງ? ກະໂດດຕ່າງຫາກ. ສັນລະເສີນພະເຈົ້າ, ຂອບໃຈເດີພະເຢຊູ. ນັ້ນມັນບັກງ່ອຍຂໍທານຂາລີບນີ້ນາ. ວ່າກັນວ່າມີຄົນປິ່ນປົວຮັກສາຂາມັນໃຫ້ຫາຍດີດ້ວຍນາມຂອງເຢຊູ ຜູ້ທີ່ຖືກຂຶງທີ່ໄມ້ກາງແຂນນັ້ນລະ. ເປັນຫຍັງພວກທ່ານເບິ່ງເຮົາເໝືອນກັບວ່າເຮົາໄດ້ເປັນຜູ້ເຮັດການອັດສະຈັນນີ້? ພະເຢຊູພະບຸດຂອງພະເຈົ້າແຫ່ງອັບຣາຮາມ, ອີຊາກ ແລະ ຢາໂຄບ ທີ່ພວກທ່ານໄດ້ຄຶງໄວ້ທີ່ໄມ້ກາງແຂນຕ່າງຫາກ ທີ່ໄດ້ຊົງເຮັດການນີ້. ຊາຍຄົນນີ້ໄດ້ຮັບການປິ່ນປົວຮັກສາໃຫ້ຫາຍດີ ເພາະລາວໄດ້ສັດທາເຊື່ອໃນພະນາມຂອງພະເຢຊູ. ເຮົາຮູ້ວ່າພວກທ່ານຄຶງພະເຢຊູເພາະບໍ່ຮູ້, ແຕ່ຜູ້ປະກາດພະທຳເຄີຍເຕືອນໄວ້ແລ້ວວ່າສິ່ງເຫຼົ່ານີ້ຈຳຕ້ອງເກີດຂຶ້ນ. ພວກທ່ານກໍຮູ້ຈັກຂ້ອຍດີກັນທຸກຄົນ. ພະເຈົ້າເທົ່ານັ້ນທີ່ຊົງເຮັດໃຫ້ຂາຂ້ອຍດີເໝືອນເດີມ. ຈົ່ງເຊື່ອ ແລະ ຕິດຕາມພະເຢຊູເຖີດ. ກັບໃຈເລື່ອງພະເຢຊູສາ, ມາເປັນສາວົກຂອງພະອົງ, ແລ້ວບາບທັງປວງຂອງພວກທ່ານຈະຖືກລົບລ້າງ. ພວກຫົວໜ້າສາສະໜາທີ່ເຄີຍຈັບພະເຢຊູກໍສັ່ງທະຫານມາຈັບເປໂຕ ແລະ ໂຍຮັນ. ເຈົ້າເຮັດຜິດກົດໝາຍ ຂໍ້ຫາຍຸຍົງໃຫ້ຄົນຕໍ່ຕ້ານສາສະໜາຂອງເຮົາ. ພວກເຂົາບໍ່ໄດ້ເຮັດຫຍັງຜິດເລີຍ. ຕອນນີ້ພວກເຂົາຈັບຄົນງ່ອຍຂໍ້ຫາຍ່າງໄດ້ໄປແລ້ວ. ອັດສະຈັນຢ່າງດຽວທີ່ພະເຢຊູເຄີຍເຮັດຕອນທີ່ຢູ່ບ່ອນນີ້ເລີຍ. ເພື່ອນຂ້ອຍບອກວ່າເຫັນພະເຢຊູຍັງຊົງມີຊີວິດຢູ່ ຫຼັງຈາກທີ່ພະອົງສິ້ນພະຊົນແລ້ວ. ພວກເຂົາວ່າຕອນນັ້ນມີຄົນກວ່າ 500 ຄົນເຫັນພະອົງພ້ອມກັນເລີຍ. ຂ້ອຍຈະໄປຕາມສາວົກຄົນອື່ນ, ຈະໄດ້ຮຽນຮູ້ສິ່ງຕ່າງໆຫຼາຍຂຶ້ນ. ຂ້ອຍຄິດວ່າຄຶງກາງແຂນຜູ້ນຳໄປແລ້ວ ຈະກຳຈັດພວກນອກຮີດໄປໝົດແລ້ວເສຍອີກ. ໄດ້ຍິນວ່າມັນຍັງບໍ່ຕາຍ. ຖ້າດັ່ງນັ້ນກໍຂ້າມັນອີກເທື່ອໜຶ່ງ, ລວມທັງພວກສາວົກມັນດ້ວຍ. ພວກມັນເວົ້າກັນວ່າມັນໄປຢູ່ກັບພະບິດາໃນສະຫວັນແລ້ວ. ຖ້າຈັ່ງຊັ້ນ, ສົ່ງສອງຄົນນັ້ນໄປຢູ່ນຳກັນດ້ວຍເລີຍ. ພວກເຮົາຮູ້ມາວ່າຂໍທານຄົນນີ້ເປັນງ່ອຍມາແຕ່ເກີດ. ພວກເຈົ້າປິ່ນປົວຮັກສາລາວໄດ້ແນວໃດ? ພວກເຈົ້າເຮັດໄດ້ໃນນາມຂອງໃຜ? ໃນພະນາມພະເຢຊູຄຣິດໄທນາຊາເຣັດ, ຜູ້ທີ່ຖືກພວກທ່ານໄດ້ຄຶງໄວ້ທີ່ໄມ້ກາງແຂນ, ຜູ້ຊຶ່ງພະເຈົ້າໄດ້ຊົງໃຫ້ພະອົງເປັນຄືນມາຈາກຄວາມຕາຍ. ຊາຍຜູ້ນີ້ຈຶ່ງໄດ້ຮັບການປິ່ນປົວຮັກສາ. ຈົ່ງຈື່ພະຄຳທີ່ວ່າ, ຫີນທີ່ນາຍຊ່າງໄດ້ປະຖິ້ມໄວ້, ບັດນີ້ໄດ້ກາຍເປັນຫີນເສົາເອກແລ້ວ. ໃນຜູ້ອື່ນຄວາມລອດພົ້ນບໍ່ມີເລີຍ, ດ້ວຍວ່ານາມອື່ນຊຶ່ງໃຫ້ເຮົາທັງຫຼາຍລອດພົ້ນໄດ້ ບໍ່ຊົງໂຜດໃຫ້ມີທ່າມກາງມະນຸດທົ່ວໃຕ້ຟ້າ. ສອງຄົນນີ້ເບິ່ງທ່າທາງຄືວ່າເປັນຄົນໂງ່ຈ້າ, ບໍ່ມີການສຶກສາ, ແຕ່ອ້າງຄຳຂອງຜູ້ປະກາດພະທຳໄດ້ຄ່ອງແຄ້ວ. ເຮົາຈື່ໄດ້, ພວກເຂົາເຄີຍຢູ່ກັບພະເຢຊູແທ້ ໆ. ທຸກຄົນຮູ້ເລື່ອງການປິ່ນປົວຮັກສານີ້ ແລະ ຮູ້ອີກວ່າສາວົກຂອງເຢຊູເຮັດໄດ້ໂດຍນາມຂອງເຢຊູ. ນີ້ແຫຼະຈຶ່ງເປັນບັນຫາ. ຖ້າພວກເຈົ້າຍັງຂືນເວົ້າ ແລະ ປິ່ນປົວຮັກສາຜູ້ຄົນໃນພະນາມພະເຢຊູຜູ້ຕາຍໄປແລ້ວອີກ, ພວກເຈົ້າຈະປະສົບຊະຕາກຳດຽວກັບພະເຢຊູນັ້ນແຫຼະ. ເຂົ້າໃຈບໍ່? ອອກໄປໄດ້ແລ້ວ! ຢ່າໃຫ້ຂ້ອຍໄດ້ຍິນເລື່ອງລາວການຟື້ນຄືນພະຊົນບໍ່ໜ້າເຊື່ອນີ້ອີກ. ບໍ່ຕ້ອງບອກ, ທ່ານກໍຄົງຈະຮູ້ວ່າເຮົາຊິຟັງໃຜ, ທ່ານ ຫຼື ພະເຈົ້າ. ຮູ້ເຖີດວ່າເຮົາຕ້ອງເວົ້າໃນສິ່ງທີ່ເຮົາໄດ້ຍິນ ແລະ ໄດ້ເຫັນ. ຈັບພວກມັນໂຍນອອກໄປ! ຂ່າວປະເສີດຂະຫຍາຍໄປທົ່ວອິດສະຣາເອນ, ມີຫຼາຍຄົນພາກັນເຊື່ອ ແລະ ຮັບບັບຕິສະມາ. ມີຜູ້ທີ່ເຊື່ອເພີ່ມຂຶ້ນຫຼາຍພັນຄົນ, ກາຍເປັນຄອບຄົວໃຫຍ່, ຢູ່ດ້ວຍກັນຢ່າງມີຄວາມສຸກ ແລະ ມີຄວາມຍິນດີ. ເຈົ້າໄດ້ຍິນຂ່າວດີເລື່ອງພະເຢຊູຄຣິດຫຼືຍັງ? ພະເຢຊູຊົງເປັນຄືນຈາກຄວາມຕາຍ, ຊົງມີຊີວິດ ແລະ ຊົງຢູ່ກັບພວກເຮົາໃນເວລານີ້. ເພາະຄອບຄົວຂອງຂ້ອຍມາເຊື່ອພະເຢຊູຄຣິດ, ເຮືອນຂອງຂ້ອຍກໍພົບຄວາມສະຫງົບສຸກເປັນເທື່ອທຳອິດ. ໃນທ່າມກາງຜູ້ທີ່ເຊື່ອ, ພວກຜູ້ຍິງກໍໄດ້ຮັບກຽດດ້ວຍ. ພວກຄຣິສຕຽນເຮັດວຽກໄປດ້ວຍ, ຮ້ອງເພງໄປດ້ວຍ. ຜູ້ທີ່ເຊື່ອເພີ່ມຈຳນວນຂຶ້ນເລື້ອຍໆ. ພວກເຂົາຢູ່ກັນດ້ວຍຄວາມຮັກ, ມີການແບ່ງປັນສິ່ງຂອງ, ມີການນະມັດສະການຢູ່ດ້ວຍກັນ. ພີ່ນ້ອງອິດສະຣາເອນທັງຫຼາຍ, ທ່ານກໍຮູ້ວ່າພະເຈົ້າຊົງບອກຄົນລຸ້ນປູ່ຍ່າຕາຍາຍເຮົາວ່າ, ລູກຫຼານຂອງພວກທ່ານຈະຖືກກວາດຕ້ອນໄປເປັນຂ້າທາດໃນຕ່າງແດນເຖິງ 400 ປີ. ຫຼັງຈາກນັ້ນພວກເຂົາຈະຖືກພະເຈົ້າພິພາກສາຄວາມຜິດ ແລ້ວຈະຊົງປົດປ່ອຍພວກເຂົາ. ກະສັດໂຊໂລໂມນຊົງສ້າງພະວິຫານຖວາຍພະເຈົ້າ, ແຕ່ອົງຜູ້ສູງສຸດບໍ່ໄດ້ປະທັບຢູ່ໃນພະວິຫານທັງຫຼາຍທີ່ສ້າງຂຶ້ນດ້ວຍມືມະນຸດ. ຢ່າງທີ່ກ່າວກັບຜູ້ປະກາດພະທຳວ່າ, ສະຫວັນເປັນບັນລັງຂອງເຮົາ ແລະ ແຜ່ນດິນໂລກເປັນທີ່ຮອງຕີນຂອງເຮົາ. ເຈົ້າຈະສ້າງພະວິຫານຫຍັງສຳລັບເຮົາ? ຫຼື ທີ່ພະນັກຂອງເຮົາຢູ່ທີ່ໃດ? ສິ່ງເຫຼົ່ານີ້ມືຂອງເຮົາໄດ້ເຮັດໄວ້ທັງສິ້ນບໍ່ແມ່ນຫຼື? ສະເຕຟາໂນເອີຍ, ຈົ່ງລະວັງໃນສິ່ງທີ່ເຈົ້າເວົ້າ. ເຈົ້າເວົ້າດູໝິ່ນວິຫານຂອງພວກເຮົາ. ຄົນຊາດຫົວແຂງ ແລະ ໃຈກະບົດ, ໃຈຂອງພວກທ່ານດື້ດຶງຕໍ່ພະເຈົ້າ. ພວກທ່ານຂັດຂວາງພະວິນຍານບໍລິສຸດເໝືອນບັນພະບຸລຸດຂອງພວກທ່ານ. ພວກທ່ານ ແລະ ບັນພະບຸລຸດຂອງພວກທ່ານຂົ່ມເຫງ, ຂ້າຟັນບັນດາຜູ້ປະກາດພະທຳທີ່ທຳນວາຍເຖິງການສະເດັດມາຂອງອົງພະເຢຊູຄຣິດ. ສະເຕຟາໂນ, ເຈົ້າຍັງເອີ້ນຕົວເອງວ່າເປັນຄົນຢິວຢູ່ອີກຫວາ? ເຈົ້າຈີກທຳບັນຍັດ ແລະ ທຳລາຍລ້າງທຳນຽມປະເພນີຂອງເຮົາຢ່າງນີ້ ເພື່ອຈະເອົາອັນໃດມາແທນທີ່ລະ? ຄົນຕາຍທີ່ເບິ່ງບໍ່ເຫັນອີກຕໍ່ໄປແລ້ວ, ຕັ້ງແຕ່ຖືກພວກໂລມັນຄຶງໄວ້ທີ່ໄມ້ກາງແຂນນັ້ນຫຼື? ເບິ່ງແມ້, ຂ້ອຍເຫັນຟ້າສະຫວັນເປີດອອກ ແລະ ບຸດມະນຸດປະທັບຢືນຢູ່ກ້ຳຂວາພະຫັດຂອງພະເຈົ້າ. ງົດງາມແທ້ໆ! ເອົາມືປິດຫູໃຫ້ໝົດ, ຢ່າຟັງຄຳໝິ່ນປະໝາດພະເຈົ້າຢ່າງນັ້ນ. ມັນສົມຄວນຕາຍ! ຈັບຕົວໄປນອກເມືອງ, ເອົາຫີນຂວ້າງໃສ່ໃຫ້ຕາຍ. ມັນທຳລາຍສາສະໜາຂອງພວກເຮົາ. ໝິ່ນປະໝາດພະເຈົ້າ! ພວກກູຄຶງພະເຢຊູທີ່ໄມ້ກາງແຂນ, ສ່ວນມຶງພວກກູຈະເອົາຫີນຂວ້າງໃສ່. ເຖິງເຈົ້າເອົາຫີນຂວ້າງຂ້ອຍໃຫ້ຕາຍ, ພະເຢຊູຍັງຊົງເປັນພະເຈົ້າຢູ່ດີ. ມັນໝິ່ນປະໝາດສາສະໜາຂອງພວກເຮົາ. ພວກເຮົາຕົກລົງກັນວ່າມັນຈະຕ້ອງຕາຍ. ໂຊໂລ, ທ່ານຈະສະໜັບສະໜູນພວກເຮົາຢ່າງເປັນທາງການຫຼືບໍ່? ເຮົາຈະລົງຊື່ໃຫ້ພວກທ່ານປະຫານມັນເອງ. ຄົນຄົນນີ້ເປັນໜຶ່ງໃນບັນດາຄົນທີ່ຕິດຕາມເຢຊູໄທນາຊາເລັດທີ່ຖືກຂ້າຕາຍໄປແລ້ວ. ເອົາຫີນຂວ້າງໄດ້ເລີຍ. ທ່ານໂຊໂລ, ຝາກເຊື່ອຂ້ອຍແດ່. ຂ້າແຕ່ພະເຢຊູ, ຂໍຊົງໂຜດຮັບຈິດວິນຍານຂອງຂ້າພະອົງ ແລະ ຢ່າຊົງຖືໂທດພວກເຂົາທີ່ເຮັດບາບນີ້ດ້ວຍ. ຂ້າມັນ, ບັກຄົນໝິ່ນປະໝາດພະເຈົ້າ! ເອົາມັນໃຫ້ຕາຍ, ບັກລູກນ້ອງເຢຊູ! ນີ້ພຽງແຕ່ການເລີ່ມຕົ້ນເທົ່ານັ້ນ. ໃນຂະນະນັ້ນ, ເກີດການຕໍ່ຕ້ານ ແລະ ຂົ່ມເຫງຄຣິສຕຽນຂຶ້ນໃນເຢຣູຊາເລັມ. ພວກລູກສິດທັງໝົດໄດ້ໜີອອກຈາກເຢຣູຊາເລັມ ຍົກເວັ້ນພວກສາວົກ. ໂຊໂລ ເຊິ່ງເປັນຟາຣິຊາຍ, ເປັນຜູ້ທີ່ຮຸນແຮງໃນການຂົ່ມເຫງ, ໄດ້ເຂົ້າໄປໃນບ້ານເຮືອນ ແລະ ລາກເອົາຜູ້ຍິງ ແລະ ຜູ້ຊາຍອອກມາຂັງຄຸກໄວ້. ມີສາວົກຂອງພະຄຣິດຫຼົງເຫຼືອຢູ່ໃນນັ້ນອີກບໍ່? ຢ່າເຮັດໃຫ້ພວກຂ້ອຍ! ຈັບຕົວຜູ້ຍິງໄປນຳ. ຂະນະທີ່ຟີລິບກຳລັງອະທິຖານຢູ່, ພະເຈົ້າໃຊ້ເທວະດາຕົນໜຶ່ງມາປາກົດແກ່ເພິ່ນ. ຈົ່ງລຸກຂຶ້ນຍ່າງລົງໃຕ້ ໄປຕາມຖະໜົນສາຍເຢຣູຊາເລັມກາຊາ. ບໍ່ຮູ້ຄືກັນວ່າເປັນຫຍັງພະເຈົ້າບອກໃຫ້ໄປທາງນັ້ນ, ແຕ່ຖ້າພະອົງບອກໃຫ້ໄປ, ຂ້ອຍກໍຈະໄປ. ບ່ອນນີ້ລະທີ່ຊົງໃຫ້ມາ, ແລ້ວແນວໃດອີກ, ພະເຈົ້າຂ້າ? ພະເຈົ້າ, ພະອົງຈະໃຫ້ຂ້ານ້ອຍເຮັດຫຍັງ? ຂະບວນລົດມ້າ! ພະເຈົ້າ, ນີ້ເອງຫຼືທີ່ພະອົງໃຫ້ຂ້ານ້ອຍມາພົບ? ມີໃຜໃນນັ້ນທີ່ຊົງເລືອກໄວ້ເພື່ອພະອົງ, ພະເຈົ້າຂ້າ? ເຂົ້າໄປໃນຂະບວນນັ້ນ. ຂະນະນັ້ນມີລົດມ້າຄັນໜຶ່ງ ທີ່ຄົນເອທິໂອເປຍອອກມາຈາກເຢຣູຊາເລັມ, ເພາະວ່າເພິ່ນເປັນຄົນຖືສາສະໜາຢິວ. ເພິ່ນມານະມັດສະການຕາມເທດສະການຂອງຊາວຢິວ ແລະ ເພິ່ນກຳລັງອ່ານພະທຳເອຊາຍາຜູ້ປະກາດພະທຳຢູ່. ພວກເຂົາໄດ້ນຳທ່ານເໝືອນຢ່າງນຳແກະໄປຂ້າ ແລະ ເໝືອນລູກແກະນິ່ງຢູ່ຕໍ່ໜ້າຜູ້ຕັດຂົນຂອງມັນສັນໃດ, ທ່ານກໍເປີດປາກຂອງທ່ານເລີຍສັນນັ້ນ, ເພາະວ່າຊີວິດຂອງທ່ານຕ້ອງຖືກຕັດເສຍຈາກແຜ່ນດິນໂລກແລ້ວ. ຂ້ອຍໄດ້ຍິນສຽງທ່ານອ່ານໜັງສືຜູ້ປະກາດພະທຳເອຊາຍາ, ອ່ານແລ້ວເຂົ້າໃຈຫຼືບໍ່? ເຈົ້າຮູ້ວ່າຂ້ອຍອ່ານອັນໃດຢູ່? ຂ້ອຍບໍ່ເຂົ້າໃຈດອກ ຖ້າບໍ່ມີໃຜອະທິບາຍ. ຂຶ້ນມາເທິງລົດກັບຂ້ອຍ. ທ່ານຫາກໍກັບຈາກເຢຣູຊາເລັມແມ່ນບໍ່? ແມ່ນ, ຂ້ອຍໄປນະມັດສະການພະເຈົ້າບ່ອນນັ້ນ. ສາສະໜາຂອງບ້ານເມືອງຂ້ອຍບໍ່ຊ່ວຍໃຫ້ເກີດສັນຕິສຸກ. ແລ້ວພະເຈົ້າທີ່ນັບຖືກໍຢູ່ໃສບໍ່ຮູ້. ຂ້ອຍອ່ານພະສັນຍາເລື່ອງພະເມຊິອາ. ພໍຂ້ອຍໄປເຖິງເຢຣູຊາເລັມ, ມີຄົນນັບເປັນພັນໆຄົນປະກາດວ່າ ພະອົງສະເດັດມາໃນໂລກນີ້ແລ້ວ, ຊົງຖືກຄຶງທີ່ໄມ້ກາງແຂນ, ແຕ່ຊົງເປັນຄືນມາຈາກຄວາມຕາຍແລ້ວ. ວ່າແຕ່ເຈົ້າຮູ້ບໍ່ວ່າຜູ້ເອຊາຍາເວົ້າເຖິງເປັນຕົວເອຊາຍາເອງ ຫຼື ໝາຍເຖິງຜູ້ອື່ນ? ຢ່າງທີ່ທ່ານຮູ້, ໜັງສືເອຊາຍາຂຽນມາຕັ້ງແຕ່ເກືອບ 800 ປີກ່ອນ. ບົດທີ 53 ທັງບົດລ້ວນແຕ່ເປັນຄຳທຳນວາຍກ່ຽວກັບພະເມຊິອາ. ໜັງສືບອກວ່າ ພະອົງຈະຊົງຖືກກຽດຊັງ ແລະ ຖືກປະຕິເສດ. ທ່ານຄົງເຫັນແລ້ວວ່າ ບັນດາຜູ້ນຳຂອງພວກເຮົາປະຕິເສດພະອົງ, ທັງໆທີ່ຊົງເຫັນການອັດສະຈັນອັນຍິ່ງໃຫຍ່ຫຼວງຫຼາຍ. ເອຊາຍາທຳນວາຍວ່າ ພະເຢຊູຕ້ອງທຸກທໍລະມານ, ບາດເຈັບເພື່ອໄຖ່ບາບຂອງພວກເຮົາ. ໃນຂໍ້ 5 ກໍບອກວ່າ ໂທດຈາກບາບກຳຂອງເຮົາກໍຕົກຖືກພະເຢຊູໝົດ. ໂດຍສະເພາະຂໍ້ 6 ທີ່ບອກວ່າ ເຮົາທຸກຄົນໄດ້ຫຼົງໄປເໝືອນແກະ, ເຮົາທຸກຄົນຕ່າງໄດ້ຫັນໄປຕາມທາງຂອງຕົນເອງ. ຕອນນີ້ເຮົາບອກວ່າ ມະນຸດທຸກຄົນໄດ້ຖິ້ມສິ່ງທີ່ເປັນນ້ຳພະໄທຂອງພະເຈົ້າ, ຫັນໄປເຮັດຕາມທາງບາບຊົ່ວຂອງຕົນເອງ. ແຕ່ພະເຈົ້າຊົງເອົາບາບຂອງພວກເຮົາໄປວາງລົງເທິງພະເຢຊູ. ພໍຊົງສິ້ນພະຊົນ ກໍເທົ່າກັບວ່າຊົງຈ່າຍຊົດໃຊ້ຄ່າບາບຂອງພວກເຮົາທີ່ບໍ່ເຊື່ອຟັງຂອງພວກເຮົາໝົດແລ້ວ. ຂໍ້ 7 ເປັນຄຳທຳນວາຍວ່າ ຕອນທີ່ຊົງຢືນຢູ່ຕໍ່ໜ້າຜູ້ພິພາກສາ, ພະອົງບໍ່ຊົງກ່າວແກ້ຕົວຫຍັງເລີຍ. ຂໍ້ 8 ບອກວ່າ ຊົງຖືກນຳຕົວຈາກທີ່ຄຸມຂັງໄປຂ້າ ເພື່ອເປັນການຊົດໃຊ້ໜີ້ບາບເລື່ອງການລ່ວງລະເມີດຂອງຄົນຂອງພະອົງ. ຂໍ້ 9 ບອກວ່າ ພະເຢຊູຈະຊົງຖືກຝັງຮ່ວມກັບເສດຖີ ແລະ ຄົນອະທຳ. ແລະ ຂໍ້ 9 ຍັງບອກອີກວ່າ ພະອົງບໍ່ໄດ້ເຮັດບາບຢ່າງທີ່ຄົນອື່ນໆເຮັດ, ແຕ່ເປັນນ້ຳພະໄທຂອງພະເຈົ້າທີ່ໃຫ້ພະອົງຟົກຊ້ຳ ແລະ ເປັນທຸກ, ເພາະພະເຢຊູຊົງໃຊ້ຈິດວິນຍານຂອງພະອົງເປັນເຄື່ອງບູຊາໄຖ່ບາບ. ຂໍ້ 10 ເວົ້າເຖິງການຄືນພະຊົນຂອງພະອົງ ແລະ ພັນທະກິດຕ່າງໆທີ່ຈະເກີດຂຶ້ນໃນພາຍໜ້າ. ຜູ້ປະກາດພະທຳຄົນອື່ນໆອີກຫຼາຍຄົນຕ່າງກໍບອກພວກເຮົາວ່າ ຫຼັງຈາກຊົງຄືນພະຊົນແລ້ວ, ພະເຢຊູຈະຊົງປະທັບເທິງບັນລັງ, ຊຶ່ງພໍເຮົາຕາຍໄປກໍຈະຕ້ອງໄປຢືນຖວາຍລາຍງານບັນຊີຊີວິດຂອງເຮົາຕໍ່ໜ້າພະອົງທີ່ນັ້ນ. ເຮົາໄດ້ຍິນພວກນັກທຳ ແລະ ປະໂລຫິດເວົ້າເຖິງຄຳທຳນວາຍເລື່ອງພະເມຊິອາຫຼາຍຕໍ່ຫຼາຍເທື່ອ, ແຕ່ເປັນຫຍັງພວກເຂົາຫຼາຍຄົນຍັງປະຕິເສດພະເຢຊູຢູ່? ມີພວກນັກທຳ ແລະ ປະໂລຫິດຫຼາຍຄືກັນທີ່ຍອມຮັບພະເຢຊູ, ແຕ່ທີ່ເຫຼືອຂັດຂວາງ, ເພາະພະອົງຊົງຊີ້ໃຫ້ເຫັນເຖິງຄວາມໜ້າຊື່ໃຈຄົດຂອງພວກເຂົາ, ຊຶ່ງຢາກໃຫ້ພະເມຊິອາຂ້າພວກໂຣມ, ບໍ່ແມ່ນມາເປີດໂປງຄວາມບາບຂອງຕົນ. ພວກນັ້ນຕ້ອງການຄອບຄອງແຜ່ນດິນ, ແຕ່ບໍ່ຕ້ອງການໃຫ້ພະເຈົ້າຄອບຄອງຈິດໃຈຂອງຕົນ. ມີຄຳທຳນວາຍບ່ອນໃດອີກແດ່ທີ່ກົງກັບເລື່ອງພະເຢຊູຄຣິດ? ເພງສັນລະເສີນບົດທີ 22 ບອກເລື່ອງການສິ້ນພະຊົນດ້ວຍການຖືກຄຶງທີ່ໄມ້ກາງແຂນ. ແຕ່ໜັງສືເພງສັນລະເສີນນີ້ຂຽນໄວ້ຕັ້ງແຕ່ 1000 ປີທີ່ແລ້ວ, ກ່ອນຈະມີການໃຊ້ກາງແຂນເປັນເຄື່ອງມືລົງໂທດໜັກສຸດ, ບໍ່ແມ່ນຫຼື? ແມ່ນແລ້ວ, ແຕ່ພະເຈົ້າຊົງຮູ້ທຸກຢ່າງກ່ອນເລື່ອງນີ້ຈະເກີດຂຶ້ນເສຍອີກ ແລະ ມີຄຳທຳນວາຍກວ່າ 340 ເລື່ອງກ່ຽວກັບພະເມຊິອາ, ຊຶ່ງເຮັດໃຫ້ພວກເຮົາຮູ້ໄດ້ວ່າພະເຢຊູຊົງເປັນພະອົງຜູ້ນັ້ນທີ່ພະເຈົ້າສົ່ງມາແທ້ໆ. ໃນເພງສັນລະເສີນບົດທີ 22 ຂໍ້ທີ 16 ບອກພວກເຮົາວ່າ ມື ແລະ ຕີນຂອງພະອົງຈະຖືກແທງ, ເປັນຈິງຕາມນັ້ນຄືຖືກແທງດ້ວຍຕະປູ. ບົດທີ 22 ຂໍ້ທີ 14 ບອກວ່າ ພະອົງຈະຊົງຫິວນ້ຳ ແລະ ກະດູກຂອງພະອົງຈະຊົງຫຼຸດຫຼຸຍໄປສິ້ນຂະນະປະເຊີນຄວາມຕາຍ. ແຕ່ເພງສັນລະເສີນບົດທີ 34 ຂໍ້ທີ 20 ກັບບອກວ່າ ພະເຈົ້າຈະຊົງປິ່ນປົວຮັກສາກະດູກຂອງພະອົງໄວ້ທັງໝົດ, ບໍ່ຫັກຈັກຊິ້ນດຽວ, ແລະ ຢ່າງທີ່ທ່ານເອງກໍຮູ້ວ່າຕາມທຳນຽມ, ພວກເຂົາຕ້ອງທຸບກະດູກຂອງຄົນທີ່ຖືກຄຶງທີ່ໄມ້ກາງແຂນ, ແຕ່ພະເຢຊູຊົງຕາຍກ່ອນພວກເຂົາຈຶ່ງບໍ່ໄດ້ທຸບກະດູກຂອງພະອົງ. ຂໍ້ທີ 17 ໃນບົດທີ 22 ທຳນວາຍວ່າພວກເຂົາຈະຈ້ອງມອງພະອົງ, ແລະ ຂໍ້ທີ 18 ເວົ້າເຖິງການຈັບສະຫຼາກແບ່ງປັນເສື້ອໂຕໜຶ່ງ ແລະ ຈີກເສື້ອອີກໂຕໜຶ່ງເປັນຊິ້ນໆແບ່ງກັນ. ແລະ ເຊກາຣິຍາບົດທີ 12 ຂໍ້ທີ 10 ກໍບອກວ່າ ພວກເຂົາຈະແທງພະອົງ ແລະ ພາຍຫຼັງຄົນຢິວກໍຈະເບິ່ງຮອຍແທງຂອງພະອົງ. ເອຊາຍາບົດທີ 50 ຂໍ້ທີ 6 ກ່າວວ່າ ຫຼັງຂອງພະອົງຈະຖືກໂບຍຕີ ແລະ ໜວດເຄົ້າຂອງພະອົງຈະຖືກດຶງຈາກແກ້ມ. ເພງສັນລະເສີນບົດທີ 16 ຂໍ້ 10 ບອກພວກເຮົາວ່າ ພະສົບຂອງພະອົງຈະບໍ່ຢູ່ໃນອຸມົງດົນຈົນເປື່ອຍເນົ່າ. ຄຳທຳນວາຍບອກພວກເຮົາວ່າ ພະອົງຈະຖືກເພື່ອນທໍລະຍົດ ແລະ ຜູ້ທໍລະຍົດຈະຂ້າຕົວຕາຍໂດຍການແຂວນຄໍເທິງຕົ້ນໄມ້, ຊຶ່ງເປັນເຫດໃຫ້ສົບຕົກລົງມາທ້ອງແຕກກະຈາຍໃນທົ່ງນາ, ຊຶ່ງພາຍຫຼັງຈະຖືກໃຊ້ເປັນທີ່ຝັງສົບຄົນຕ່າງບ້ານຕ່າງເມືອງ. ຂໍ້ຄວາມເຫຼົ່ານີ້ເກີດຂຶ້ນ ແລະ ເປັນຈິງຕາມທີ່ຜູ້ປະກາດພະທຳຂຽນໄວ້. ພະເຢຊູຄຣິດໄທນາຊາເລັດຈຶ່ງເປັນພະເມຊິອາ, ພະຜູ້ຊ່ວຍໃຫ້ລອດພົ້ນຂອງໂລກ ໂດຍປາສະຈາກຂໍ້ສົງໄສໃດໆທັງໝົດ. ຂ້ອຍເຊື່ອແລ້ວວ່າພະເຢຊູຊົງເປັນພະເມຊິອາ, ຊົງເປັນລູກແກະຕາມພະສັນຍາທີ່ຈະຮັບເອົາຄວາມບາບຂອງເຮົາທັງຫຼາຍ. ເຮົາບໍ່ຕ້ອງຖວາຍເຄື່ອງບູຊາຫຍັງອີກແລ້ວ. ພະເຢຊູຊົງເປັນປາກປະຕູນຳເຮົາໄປເຖິງພະເຈົ້າ. ທີ່ນັ້ນມີນ້ຳ. ມີຫຍັງຂັດຂ້ອງບໍ່ ຖ້າຂ້ອຍຈະຮັບບັບຕິສະມາ? ຂ້ອຍຈະໃຫ້ບັບຕິສະມາທ່ານ, ຫາກທ່ານເຊື່ອພະເຢຊູດ້ວຍສຸດຈິດສຸດໃຈຂອງທ່ານ. ແນ່ນອນ, ຂ້ອຍເຊື່ອ, ຂ້ອຍເຊື່ອແທ້ໆ. ເຮົາຂໍໃຫ້ບັບຕິສະມາທ່ານໃນພະນາມພະເຈົ້າ ແລະ ພະເຢຊູຄຣິດ ພະຜູ້ຊ່ວຍໃຫ້ລອດພົ້ນ. ສັນລະເສີນພະເຈົ້າ! ລາວຫາຍໄປໃສແລ້ວ? ລາວຫາຍໄປແລ້ວ. ພະເຈົ້າຄົງຕ້ອງການໃຫ້ລາວໄປທີ່ອື່ນອີກ. ກັບເອທິໂອເປຍກັນເຖາະ, ຈະໄປທູນພະລາຊິນີເລື່ອງຕ່າງໆທີ່ຮູ້ກ່ຽວກັບພະເມຊິອາ. ມີການຕັ້ງຄຣິສຕະຈັກຂຶ້ນໃນເອທິໂອເປຍ, ແຕ່ສ່ວນໃຫຍ່ພວກມຸດສະລິມຂົ່ມເຫງຄຣິສຕຽນ.